ເປີດພາບມາພີ່ນ້ອງເອີຍ ຢູ່ທີ່ບ້ານໃໝ່ເດີ ຕອນດຶກຕອນເດີນຕອນຄ່ຳພີ່ນ້ອງ. ເອົາ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຕອນດຶກໆເດີພີ່ນ້ອງເດີ. ຕອນນີ້ເວລາປະມານ 7 ໂມງພີ່ນ້ອງເນາະ. ພໍດີພໍ່ຕູນມາແຕ່ສວນ ກະບໍ່ເຫັນທີມງານຊ່າງ ເພາະວ່າເຂົາເຈົ້າໄປອອກກຳລັງກາຍພີ່ນ້ອງ. ກະວ່າຊິມາອັບເດດໃຫ້ພີ່ໃຫ້ນ້ອງເບິ່ງ ແຕ່ວ່າກະທາງຊ່າງເພິ່ນບໍ່ຢູ່ ກະເລີຍວ່າ ບໍ່ຖ່າຍຊະ. ໄປພີ່ນ້ອງເອີຍ ພໍດີເພິ່ນມາແຕ່ອອກກຳລັງກາຍ ເພິ່ນກະຍັງມາເຮັດໄດ້ເດ້ນີ້. ປາໂທ້ ນີ້ພີ່ນ້ອງເອີຍ ທີ່ພໍ່ຕູນຢາກມາຈຳມາຖ່າຍ. ໂອ້ ເພິ່ນເຮັດຕອນດຶກເດ້ນະ. ເພິ່ນກະຢາກເລັ່ງຢູ່ພີ່ນ້ອງເອີຍ ເພິ່ນເລັ່ງ ເພາະວ່າວຽກເພິ່ນບໍ່ແມ່ນແຕ່ຢູ່ນີ້ເດ້ ເພິ່ນວ່າ ວຽກພຸ້ນ ເພິ່ນນີ້ພຸ້ນ ຈັກໜ້ອຍກະ ຈັກໜ້ອຍແລ້ວຢູ່ນີ້ກະໄປທ່າແຕງ ເພິ່ນວ່າໄປໃນເມືອງ. ພໍດີມີທາງໂຮງຮຽນຈ້າງວ່າຊັ້ນ ທາງອ້າຍເພິ່ນວ່າ ກະດີໃຈນຳຫັ້ນແຫຼະ ທາງທີມງານຊ່າງເຮົາກະມີວຽກແບບວ່າບໍ່ຂາດບໍ່ເຂີນ ແບບມີຕະຫຼອດ ກະຢາກໃຫ້ມີແບບນີ້ຕະຫຼອດໄປເດີອ້າຍເດີ. ແບບມີຢູ່ໃສໄປຢູ່ຫັ້ນເລີຍເນາະ. ອໍ ສົມມຸດວ່າມີຢູ່ນະຄອນຫຼວງ ເພິ່ນຕ້ອງການແບບວ່າ ບ່າວຕູນ ຕ້ອງການຊ່າງທີ່ເຮັດເຮືອນບ່າວຕູນ ໄປມາເຮັດເຮືອນຢູ່ວຽງຈັນນີ້ ໄປບໍ່? ໄປ. ໂອ້ ລອຍອີ່ຫຼີ. ເອົາ ຜູ້ໃດສົນໃຈເດີ ທາງນະຄອນຫຼວງເດີ ກະສາມາດເອີ້ນຫາທາງຊ່າງມ່ວນ ຊ່າງໄຊ ຊ່າງໜ່ວຍໄດ້ເດີພີ່ນ້ອງ. ເວົ້າເລື່ອງລາຄົມລາຄານີ້ ລົມກັນໄດ້ພີ່ນ້ອງ ລາຄົມລາຄານຳເພິ່ນ ລົມກັນໄດ້. ນີ້ເພິ່ນເຮັດ ໂອ້ຍ ໄດ້ໃຊ້ຢູ່ບໍ່ເຄື່ອງທີ່ຊື້ມາຫັ້ນ? ບໍ່ໄດ້ໃຊ້ບໍ່? ໃຊ້ບໍ່? ໃຊ້. ເນາະ ເນາະ ຄິດວ່າບໍ່ໄດ້ໃຊ້ ເພາະວ່າມື້ເວັນນີ້ບ່າວຕູນກໍບໍ່ໄດ້ ຢູ່ນີ້ບໍ່? ແມ່ນ. ໂອ້ ແນວໃດ ແບບລົດຊາດແນວໃດ? ແບບວ່າແນວໃດ? ຖ້າເຄີຍໃຊ້ກໍຄືຊິໄປໄດ້ຢູ່ ຄືຢູ່ ແຕ່ນີ້ຍັງບໍ່ເຄີຍເນາະ. ແມ່ນ. ອັນນີ້ຍັງບໍ່ເຄີຍໃຊ້ ກໍຍັງແບບກຶ່ງໆກັງໆຢູ່ ແມ່ນໆ ຍັງບໍ່ລຶ້ງ ແຕ່ກໍລຽບດີຢູ່ເດ້ພີ່ນ້ອງເອີຍ. ນີ້ ອັນນີ້ແຫຼະໃສ່ເຄື່ອງຈັກເດີ ເຄື່ອງຈັກທີ່ບ່າວຕູນຊື້ມາ ເພິ່ນໃສ່ນີ້ ກໍຖືວ່າລຽບດີເດ້. ນີ້ ແລະໃສ່ເຄື່ອງຈັກ ຫັ້ນ ໂອ້ ຄັກໆໆໆ ສຸດຍອດ. ແຕ່ວ່າຢາກເຫັນຮອຍແດ່ ເພາະວ່າເຮົາບໍ່ທັນໄດ້ຮູ້ນະ ບໍ່ທັນຮູ້ວິທີໃສ່ເນາະ. ແມ່ນ. ບໍ່ເປັນຫຍັງ ເຮົາຄົມ ເຮົາເຈາະລົງນອກ. ເຮົາຍັງ ເຮົາປະມານປູນບໍ່ທັນໄດ້. ຍັງຈັບທິດທາງບໍ່ທັນໄດ້ວ່າຊັ້ນຊະ. ແມ່ນ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ມື້ນີ້ບໍ່ໄດ້ ມື້ອື່ນກໍໄດ້ລະ ມື້ຮືກໍໄດ້ແລ້ວ. ປະມານນີ້ເດີພີ່ນ້ອງເດີ. ໂອ້ຍ ທາງຊ່າງເພິ່ນ ມື້ຄືນນີ້ເພິ່ນກໍເຮັດຕອນດຶກຕອນດື່ນພີ່ນ້ອງ ໂດຍສະເພາະທາງນີ້ ເພິ່ນເຮັດຕອນດຶກຕອນດື່ນເລີຍ. ນີ້ ໂອ້ ທາງຫຼັງຫັ້ນກໍມີເດ້ພີ່ນ້ອງ. ໂອ້ ທາງນີ້ເພິ່ນກະໂບກລຽບຮ້ອຍແລ້ວ. ນີ້ ໂບກລຽບຮ້ອຍແລ້ວພີ່ນ້ອງເອີຍ ຢູ່ນີ້ ນີ້. ບໍ່ຢາກເຫັນປານໃດເດີພີ່ນ້ອງເດີ ເພາະວ່າບ່າວຕູນກໍໃສ່ໂຄມແດ່. ນີ້ ທາງນີ້ນີ້ຍັງ ທາງນີ້ນີ້ຄາດວ່າໜ້າຈະມື້ອື່ນ ເພິ່ນເຮັດແລ້ວມື້ອື່ນ ທາງນີ້ ມື້ອື່ນນີ້ແມ່ນອັນນີ້ ແລ້ວກະຫ້ອງນ້ຳ ຕາມທີ່ບ່າວຕູນເບິ່ງນີ້ ຫ້ອງນ້ຳນີ້ ເພາະວ່າຢູ່ນີ້ແມ່ນແລ້ວແລ້ວ ນີ້ໆ ຫຼັງຈາກເພິ່ນກໍ່ ເພິ່ນໂບກຝາລຽບຮ້ອຍແລ້ວ ເພິ່ນກະຈັບຫຼ່ຽມເສົາບາດນີ້ ຕາມທີ່ຄຸຍກັນໄວ້ ນີ້ ແຕ່ວ່າເສົານີ້ບໍ່ທັນໄດ້ຈັບອີກ. ກິນເຂົ້າກິນນ້ຳແລ້ວບໍ່? ຍັງໆ ກິນເຂົ້າກິນນ້ຳເດີ. ຮຸງເຂົ້າ ຢາກຮຸງເຂົ້າ ກໍໄປສຽບໄຟນະ ເພາະວ່າບໍ່ຮຸງແລ້ວກໍນ້ຳມີໝົດ ໄປສຽບໄຟ ສຽບໄຟ. ຍັງເປັນຮອຍຢູ່ໂຕນີ້ ແບບຍັງປຽກບໍ່? ບໍ່ທັນແລ້ວ. ບໍ່ທັນແຫ້ງເນາະ. ແມ່ນ ບໍ່ທັນໄດ້ລົງ ບໍ່ທັນໄດ້ລົງຟອຍ ມັນຍັງເປັນຮອຍຢູ່ໜ້ອຍໜຶ່ງພີ່ນ້ອງເອີຍ. ບ່າວຕູນຄິດວ່ານະ ຖ້າແມ່ນຊ່າງເພິ່ນກໍ່ເອງ ແບບທັງກໍ່ທັງໂບກນະ ໜ້າຈະມັນງ່າຍສຳລັບເພິ່ນ ແຕ່ວ່ານີ້ນີ້ ທີມງານອ້າຍນ້ອງເປັນຄົນກໍ່ ແລ້ວເພິ່ນມາໂບກ ເພິ່ນກະຄ່ອນຂ້າງວ່າມາແກ້ຫຼາຍເຕີບແລ້ວນີ້ ແກ້ຫຼາຍເຕີບແລ້ວເດ້ ເພິ່ນມາແກ້. ນີ້ ເຕັກນິກຂອງເພິ່ນ ໂອ້ ຈັກຊິເອົາສ່ຳໃດແລ້ວພີ່ນ້ອງເອີຍ ມັນກະສຸດຍອດແລ້ວສ່ຳນີ້. ບໍ່ໄດ້ໜາວປານໃດ ຊ່າງໃສວ່າມື້ຄືນນີ້ໜາວແຮງວ່າຊັ້ນ ບໍ່ອາບນ້ຳເລີຍວ່າຊັ້ນ. ປົກກະຕິຂອງຄົນທີ່ເຄີຍຢູ່ອາກາດຮ້ອນແລ້ວມາຢູ່ນີ້ນີ້ ຕອນແລກໆນີ້ວ່າໜາວ ບັດມາດົນໆ ແລ້ວກະລຶ້ງອາກາດ ແລ້ວກະບໍ່ເປັນຫຍັງບາດນີ້. ໂອ້ ລຽບປານນີ້ພີ່ນ້ອງເອີຍ ແຕ່ວ່າເພິ່ນມາເກັບງານຂອງເພິ່ນ. ຢ້ານຢູ່ຕົວເທິງ ອັນບັດເທຄານຕົວເທິງນີ້ມັນຊິຍ່ອຍ. ບໍ່ຍ່ອຍດອກ ເທແບບນັ້ນ. ນີ້ພີ່ນ້ອງເອີຍ ດຽວຈັກໜ້ອຍບ່າວຕູນຊິຖ່າຍຕົວນີ້ລະອຽດ ຍ້ອນຫຍັງບ່າວຕູນຈຶ່ງວ່າຕິ ບັດເທຄານມັນຈຶ່ງຍ່ອຍ. ໃສ່ສູດເນາະ ເຫຼັກ. ຮະ? ເຫຼັກຫວາ? ໃສ່ສູດ ຊິເທໃຫ້ມັນຈຸເລີຍຫວາ? ແມ່ນ. ໂອ້ ເທໜ້າແປນຫຸ່ນນີ້ກໍໄດ້ແລ້ວ. ຢູ່ນີ້ແບບວ່າເປັນຄານ ແບບຢາກໜາແດ່ ບັດໄປພຸ້ນນີ້ເປັນຝາ. ແມ່ນ ຈະບໍ່ໜາ ຢູ່ລະຫວ່າງກາງຫັ້ນນະ ແຕ່ວ່າຢູ່ແຄມນີ້ ນີ້ ຢູ່ບ່ອນຝານີ້ມັນເປັນຄານອີກ ເປັນຄານໜຶ່ງ ແຕ່ອາດຈະບໍ່ໃຫຍ່ແດ່. ນີ້ຂີດເສັ້ນ. ສຸດຍອດພີ່ນ້ອງເອີຍ ເຮັດຮອດມືດຮອດຄ່ຳ. ແຕ່ວ່າເມື່ອກີ້ນີ້ເພິ່ນອອກໄປອອກກຳລັງກາຍ ກະສ່ຳວ່າເພິ່ນໄປຊະລໍໃຫ້ປູນມັນແຫ້ງ ເພາະວ່າເພິ່ນໄດ້ສາບ ແຕ່ວ່າປູນຍັງປຽກຢູ່ ບາງບ່ອນປູນມັນຍັງຢາກຢ່ອນລົງແດ່ ເພິ່ນກໍເລີຍປະແລ້ວ ບັດນີ້ປູນແຫ້ງແລ້ວກໍເພິ່ນມາເຮັດອີກເທື່ອໜຶ່ງ ນີ້ມັນຈຶ່ງລຽບພີ່ນ້ອງ ຄືແບບນີ້ແຫຼະ. ແຕ່ວ່າກາງຄືນບໍ່ຢາກເຫັນປານໃດ ກາງເວັນກໍບໍ່ຢາກເຫັນປານໃດ ເພາະວ່າແສງມັນຢາກສະທ້ອນ. ປະມານນີ້ເດີພີ່ນ້ອງເດີ. ທາງຊ່າງເຮົານີ້ກະມາແຕ່ບ້ານສະທົວແດ່ ມາແຕ່ບ້ານຈຸງຮຸ່ງແດ່. ຜູ້ໃດທີ່ຢູ່ບ້ານຈຸງຮຸ່ງ ບ້ານສະທົວ ກໍໜ້າຈະຮູ້ດີຢູ່ ທາງຊ່າງເຮົານີ້ກໍໄດ້. ຢູ່ບ້ານຫັ້ນກໍເຮັດຫຼາຍຫຼັງແລ້ວຕິເບາະ? ຫຼາຍແລ້ວ. ເອີ ຈົນນັບບໍ່ໄດ້ລະ. ເຮັດແຕ່ພຸ້ນແຫຼະ ແຕ່ຢູ່ບ້ານ. ຕັ້ງແຕ່ຢູ່ບ້ານເກີດຫັ້ນບໍ່? ແມ່ນ. ບ້ານເກີດຢູ່ໃສ? ຢູ່ເມືອງເຟືອງ. ເມືອງເຟືອງ. ແມ່ນ. ປາໂທ້ ເມືອງເຟືອງເບິດສອງເລີຍບໍ່? ແມ່ນ ທັງອ້າຍນ້ອງ. ອັນນີ້ນ້ອງ ອັນນີ້ອ້າຍ. ທັງອ້າຍທັງນ້ອງມາສ້າງຄອບຄົວຢູ່ນີ້ເລີຍບໍ່? ແມ່ນ. ເປັນຈັ່ງໃດຈຶ່ງໄດ້ມາສ້າງຄອບຄົວຢູ່ນີ້? ມາເຮັດວຽກນີ້ແຫຼະ ບໍ່ແມ່ນ ເຂື່ອນຈີນນີ້ແຫຼະ. ໂອ້ ມາຕັ້ງແຕ່ສະໄໝເຂື່ອນໄຟຟ້າຫັ້ນບໍ່? ແມ່ນ. ກໍຫຼາຍຄົນແລ້ວເດ້ ແມ່ນ ຫຼາຍຄົນໄດ້ມາສ້າງຄອບຄົວຍ້ອນເຂື່ອນໄຟຟ້າ ຫຼາຍແລ້ວເດ້. ຢູ່ບ້ານເຮົານີ້ກໍຫຼາຍ. ເພິ່ນກຳລັງປັບ ຕົວນີ້ເພິ່ນວ່າເປັນຮອຍຢູ່ ເພາະວ່າເມື່ອກີ້ນີ້ຍັງປຽກ. ທີນີ້ເພິ່ນກະ ນີ້ ຂັດ ຂັດ ຂັດ. ຖ້າບໍ່ມືດນີ້ເພິ່ນຈະເອົາເຄື່ອງຫັ້ນມາໃສ່ ແຕ່ວ່າມືດ. ໂຄມຂ້ອຍນີ້ຢາກເຫຼື້ອມອີກ ໂຄມຂ້ອຍນີ້. ນີ້ ເຫັນໂຄມລຽບເລີຍພີ່ນ້ອງ. ສຸດຍອດເລີຍພີ່ນ້ອງເອີຍ. ນີ້ກໍເອີ້ນວ່າຮັບຜິດຊອບວຽກງານໜ້າທີ່. ເພາະວ່າບໍ່ແມ່ນແຕ່ຢູ່ບ່ອນດຽວນີ້ເດ້ພີ່ນ້ອງເອີຍ ເພິ່ນກະໄປຫຼາຍໝ່ອງຫຼາຍບ່ອນ ຄືຢ່າງທີ່ບ່າວຕູນເວົ້າຫັ້ນແຫຼະ ເພິ່ນກະໄປຫຼາຍບ່ອນ. ແລະຖ້າຜູ້ໃດສົນໃຈຊ່າງໂບກ ຫຼືວ່າຊ່າງກໍ່ ເຮັດໄດ້ໝົດເນາະອ້າຍ? ໄດ້. ແບບວ່າເຮືອນນີ້ເຮັດໄດ້ໝົດເລີຍ? ເຮັດ ເຮັດແຕ່ ສົມມຸດເປັນຫຼັງນີ້ກໍເຮັດບໍ່ ເປັນຫຼັງເລີຍ? ເປັນຫຼັງບໍ່? ໂດຍ. ເປັນຫຼັງເລີຍ ຄືບໍ່ໄດ້ຕີປາເກໃຫ້ ວ່າບໍ່ໄດ້ຕີປາເກ. ບໍ່. ເອີ ມີແຕ່ຍ້ອມຕົວນັ້ນເນາະ. ແມ່ນ. ບໍ່ເຮັດ ກາຍນັ້ນນະເຮັດໄດ້ໝົດເລີຍ. ແມ່ນ. ອໍ ເອົາ ພີ່ນ້ອງເອີຍ ຜູ້ໃດຊິມີແຜນຢາກຈະເຮັດເຮືອນເຮັດຊານ ທາງເຂດບ້ານເຮົາ ບ້ານທີ່ໃກ້ ສາມາດຕິດຕໍ່ຫາທາງຊ່າງເພິ່ນໄດ້ເດີ. ເພິ່ນເຮັດທຸກແນວເລີຍ ຍົກເວັ້ນປາເກ ເພິ່ນວ່າ ແບບ ຫຼືວ່າຕີເພດານຫັ້ນລະ ເພິ່ນບໍ່ຮັບເຮັດ. ແຕ່ຕາມບ່າວຕູນຄິດວ່າເພິ່ນເຮັດໄດ້ບໍ່ ມັນກໍໄດ້ ແຕ່ວ່າງາມບໍ່ງາມອີກເລື່ອງໜຶ່ງ. ກິນໝາກຖົ່ວບໍ່? ຖົ່ວດິນ ກິນເນາະ. ໄດ້ບອກແມ່ຕົ້ມແລ້ວເມື່ອກີ້ນີ້ ບໍ່ຮູ້ວ່າລາວຕົ້ມແລ້ວບໍ່. ອໍ ຂຶ້ນລະອຽດ. ຈັກໜ້ອຍກໍເອົາຟອງນ້ຳຂັດ ແປ້ນລຽບແບບຢູ່ເທິງເລີຍ. ແບບນີ້ກໍມີແຕ່ລໍຖ້າອັນແຫ້ງ ຫຼັງຈາກແຫ້ງກໍຈຶ່ງໄດ້ລົງສີ. ລະຫວ່າງລົງສີກັບເພດານ ອັນໃດກ່ອນ? ເພດານແລ້ວເນາະ ຫຼືວ່າສີກ່ອນ? ເພດານ. ລົງສີຮອງພື້ນໄວ້ກໍໄດ້. ອໍ ລົງສີຮອງພື້ນຊື່ ໆ. ແມ່ນໆ. ໂດຍໆ. ຢ້ານວ່າມັນ ເບິ່ງແລ້ວມັນຖືກແດດ ມັນ ຖ້າມັນຫົດນ້ຳບໍ່ໄດ້ ມັນຊິແຕກ. ອໍ ລົງສີຮອງພື້ນໄວ້ແລ້ວ ລົງໄວ້ເລີຍ. ນີ້ພີ່ນ້ອງ ເຮັດເຮືອນນີ້ໄດ້ຮຽນບໍ່ ຫຼືວ່າແບບເປັນເອງ? ບໍ່ ບໍ່ ບໍ່ໄດ້ຮຽນ ບໍ່ໄດ້ຮຽນເນາະ. ແບບເຄີຍໄປນຳເຂົາເຈົ້າ ແລ້ວກໍຮຽນຮູ້ເລີຍ. ແມ່ນ ເປັນກຳມະກອນ. ໂອ້ ແຕ່ກີ້ນີ້ເປັນກຳມະກອນ. ແມ່ນ. ແຕ່ວ່າພັດທະນາກ້າວກະໂດດ ຈາກເປັນກຳມະກອນມາເປັນນາຍຊ່າງບາດນີ້ພີ່ນ້ອງ. ນີ້ ນອນສອງຄືນແລ້ວເນາະ. ໄດ້ຝັນຫຍັງບໍ່? ບໍ່ໄດ້ຝັນຫຍັງເລີຍ. ນອນຄືນທີໜຶ່ງນອນບໍ່ຫຼັບ. ເປັນຫຍັງເດ? ບໍ່ທັນໄດ້ລືມບ່ອນວ່າເປັນ. ອໍ ຜິດຊ້າຍຜິດຂວາໝົດຄືນ. ໂອ້ ບໍ່ຕິແລ້ວຊະ. ເມື່ອຄືນ ໂອ້ ເອົາແຕ່ງໍແງ. ມັນເມື່ອຍເດ້. ນອນຄືນແລກກໍໄດ້ຄອບໄດ້ຫຍັງຢູ່ບໍ່? ຄອບ. ຄິດວ່າບໍ່ໄດ້ຄອບ. ຈັກແນວໃດຕອນເຊົ້າ? ເອີ ໂອ້ຍ ບໍ່ເປັນຫຍັງດອກ ບໍ່ໄດ້ເປັນອີ່ຫຍັງ. ຄືເຮົາຢູ່ກັບນີ້ບໍ່ໄດ້ຮູ້ສຶກເລີຍວ່າມີເດ້. ນີ້ເລີຍ ບໍ່ໄດ້ຮູ້ສຶກວ່າມີ. ຕັກເອົາຢູ່ຫັ້ນ. ດຽວຊິເຍືອງໃຫ້ ແຕ່ຢາກເຫຼືອມແດ່ເດີຂອງເຮົາ. ເພິ່ນເຮັດວຽກຕອນດຶກຕອນເດີນເລີຍພີ່ນ້ອງເນາະ. ຄືຢ່າງທີ່ເພິ່ນເວົ້າອັນນັ້ນເມື່ອວານນີ້ ເພິ່ນວ່າຢາກໄດ້ຫຼອດອີກຈັກດອກສອງດອກ ເພິ່ນວ່າ ເພາະວ່າຢາກເຮັດວຽກຕອນດຶກ ຢ້ານວຽກບໍ່ແລ້ວ ຊິຊ້ຳຕອນດຶກເລີຍ. ຄັນຊິຖ້າເຊົ້າຕອນຊ້ຳນີ້ ຄັນຊິຖ້າຊ້ຳຕອນເຊົ້າ ປູນມັນຊິແຫ້ງກ່ອນ. ແຕ່ອັນນີ້ແຫຼະ ວຽກສ້າງເຮືອນ ໂດຍສະເພາະສ້າງປູນ ມັນ ຖ້າວຽກບໍ່ແລ້ວກໍຄືບໍ່ວ່າງ ຍັງບໍ່ວ່າງເລີຍ. ຖ້າກະເທີນໄດ້ຈັບແລ້ວຕ້ອງໃຫ້ມັນແລ້ວເລີຍ. ຕົວຢ່າງຄືໂດຍສະເພາະປູນນີ້ ກະເທີນໄດ້ຖືກນ້ຳແລ້ວແມ່ນເຮັດໃຫ້ມັນແລ້ວເລີຍ. ບໍ່ແລ້ວນີ້ຖິ້ມລະລະ. ນີ້ ລຽບບາດນີ້ພີ່ນ້ອງ. ແຕ່ວ່າສຳເລັດສຳລັບຫ້ອງໂຖງ ສຳເລັດສຳລັບຫ້ອງໂຖງເດີພີ່ນ້ອງເດີ. ມື້ອື່ນແມ່ນຈະຕໍ່ເຮືອນຄົວ. ຫຼັງຈາກເຮືອນຄົວແລ້ວນະ ມັນຊິຕໍ່ໃນຫ້ອງນອນເລີຍບໍ່ ຫຼືວ່ານອກກ່ອນ? ເອົາແຕ່ວ່າເດີ ແນວໃດສະດວກ ແນວໃດສະດວກພວກເຈົ້າກໍເຮັດໂລດ. ແຕ່ວ່າສຳລັບເຮົາຄິດວ່ານີ້ ເພາະວ່າເບິ່ງຕາມຝົນຟ້າອາກາດນີ້ ຄັນເອົານອກກ່ອນກໍດີ ເພາະວ່າຝົນ ຊ່ວງນີ້ຝົນຢາກ ຕ້ອງໄດ້ຫາເນາະ. ມີຢູ່ ແຕ່ເຈົ້າຂອງມັນຫາຜ້າບັດມາໃຫ້. ມີຢູ່ ມີຢູ່ຜ້າບັດ. ມຸງ ມຸງໄວ້ຝົນມັນພາກຂຶ້ນນະ. ແມ່ນໆໆ ແມ່ນ ຄັນຖືກນ້ຳແລ້ວມັນບໍ່ມີຄວາມໝາຍເລີຍ. ນີ້ພີ່ນ້ອງ ທາງຊ່າງເຮົາ ເພິ່ນເອົາຟອງນ້ຳມາຂັດອີກຮອບໜຶ່ງ ແຕ່ວ່າຫຼາຍຂັ້ນຕອນອີ່ຫຼີເນາະ. ບໍ່ຄືບ່າວຕູນໄປເຮັດຫ້ອງນ້ຳໄປຊ່ວຍເຫຼືອນີ້ ບໍ່ມີຟອງນອກຟອງນ້ຳດອກ ໃສ່ເລີຍ. ທີມງານເຮົາໄປຊ່ວຍເຫຼືອນີ້ ໄປຊ່ວຍເຫຼືອຜູ້ທຸກຍາກຫັ້ນນະ ເວລາໄດ້ເຮັດຫ້ອງນ້ຳອີ່ຫຍັງ ເຮັດເລີຍ ຄິດອອກແນວໃດເຮັດແນວນັ້ນເລີຍ. ແຕ່ກໍບໍ່ແມ່ນວ່າ ບໍ່ໄດ້ໝາຍຄວາມວ່າເຮັດ ບໍ່ຕັ້ງໃຈເຮັດໃຫ້ເພິ່ນໃຫ້ມັນດີນະ ກໍບໍ່ແມ່ນ ແຕ່ດ້ວຍຄວາມວ່າເຮົາເຮັດບໍ່ເປັນນະນະ ກໍເລີຍວ່າເຮັດຕາມມີຕາມເກີດ. ບໍ່ຮູ້ວ່າມັນຍັງງາມ ມີຫຍັງແດ່ເນາະ. ແມ່ນ ບໍ່ຮູ້ວ່າມີຫຍັງແດ່ ເອົາຫຍັງແດ່ມັນງາມ. ລຽບເລີຍພີ່ນ້ອງເອີຍ. ບ່ອນໃດມັນບໍ່ລຽບ ກາງຄືນມັນຈະເຫັນງ່າຍພີ່ນ້ອງ ເພາະວ່າມີໄຟ ເຮົາຈະເຫັນເງົາ ບ່ອນໃດມັນຫຼຸບມັນໂນນບໍ່ຈັ່ງຊີ້ກໍເຫັນງ່າຍ. ນວດໄປເລີຍ. ລຽບພີ່ນ້ອງເອີຍ. ມີ FC ເພິ່ນຄອມເມັນວ່າ ໂອ້ ຊາຍນີ້ ດິນຊາຍສ່ຳນີ້ ຄັນແມ່ນຢູ່ໄທນີ້ ມັນເອີ້ນວ່າຊາຍຫຍາບແລ້ວ. ແມ່ນ ຊາຍມັນເຫິກໂພດ. ມັນເຫິກຫຼາຍ ຊາຍ ຊາຍຂອງມັນຄັກຫຼາຍ. ຄັນຊາຍນ້ຳຂອງນີ້ຄັກເນາະ. ງາມ. ອັນນີ້ແມ່ນຊາຍນ້ຳເຊພີ່ນ້ອງ. ສາຍນ້ຳເຊ. ດຽວໂບກໜໍ່ກ່ອນ ຖ້າມັນໝົດສາຍນັ້ນກໍຊິລອງສັ່ງເອົາແຕ່ສາຍນ້ຳຂອງເບິ່ງ. ນ້ຳຂອງແຫຼະ. ສາຍເຊມັນເປັນສາຍ ສາຍນ້ຳຂອງມັນກໍງາມ ສາຍຂອງ. ອັນນີ້ສາຍເຊ. ນີ້ພີ່ນ້ອງ ປະມານນີ້ເດີ. ກາງຄືນນີ້ເຫັນກວ່າກາງເວັນເດ້ພີ່ນ້ອງ. ກາງເວັນນີ້ມີແສງສະທ້ອນຫຼາຍ. ມາຖ່າຍກາງຄືນນີ້ຢາກເຫັນໝົດບາດນີ້. ບ່ອນໃດທີ່ບໍ່ເຫັນກໍເຫັນແລ້ວບາດນີ້. ກະເບິດສ່ຳນີ້ແຫຼະພີ່ນ້ອງເນາະ. ຄົນໜຶ່ງເຍືອງ ຄົນໜຶ່ງຂັດ. ພີ່ນ້ອງເນາະ ບາດນີ້ກະປ່ຽນເປັນແນວໃໝ່ເລີຍ ບາດນີ້ນີ້. ຕົວນີ້ພີ່ນ້ອງເນາະ ນີ້ ອັນນີ້ແມ່ນໃສ່ເຫຼັກແລ້ວ ແຕ່ວ່າຍັງບໍ່ແລ້ວເດີ. ເຫຼັກອັນນີ້ຕ້ອງໄດ້ສານເຫຼັກ ເຫຼັກຕົວນີ້ມັນໄດ້ສານ ບໍ່ແມ່ນແຕ່ແບບນີ້ແລ້ວເລີຍເດ້ ຍັງໄດ໋ພີ່ນ້ອງ. ອັນນີ້ແມ່ນທີມງານອ້າຍນ້ອງບ່າວຕູນມາເຮັດ ນີ້ ຈະມີຄານຢູ່ນີ້ພີ່ນ້ອງເນາະ ຈະເທຄານເດີ ມີຄານຢູ່ນີ້ ແລ້ວກະຄານຢູ່ເບື້ອງນີ້ອີກ ຢູ່ເບື້ອງນີ້ກະມີຄານເດີພີ່ນ້ອງ ນີ້ ຢູ່ເບື້ອງນີ້ມີຄານຄືກັນ. ຖ້າບໍ່ມີຄານມັນຢ້ານວ່າມັນຊິຈັບບໍ່ແໜ້ນ. ມີຄານນີ້ ພຸ້ນ ນີ້ແຫຼະ ໃສ່ເລີຍແບບນີ້ເລີຍນີ້. ສະນັ້ນກໍຕີຄານ ຕີແບບແລ້ວກໍເທຄານບາດນີ້. ເອົາ ທາງນອກກໍປະມານນີ້ ຕອນກາງຄ່ຳກາງຄືນ. ທາງຫຼັງຄ່ອນຂ້າງວ່າມືດແດ່ ທາງໜ້າກໍຈະມີແສງໄຟ. ນີ້ ນີ້ສາຍຄືຊິພໍຢູ່ ສາຍຄືຊິພໍຢູ່ກັບຢູ່ນອກ ບໍ່ພໍກໍຊິໄດ້ຈຶ່ງວ່າກັນພີ່ນ້ອງເອີຍ. ແລ້ວກະໂຕນີ້ນີ້ພີ່ນ້ອງ ກາງຄືນນີ້ບໍ່ຢາກເຫັນປານໃດ ປີກເນາະ ອັນນີ້ເອີ້ນວ່າປີກ ບ່າວຕູນເອີ້ນວ່າປີກ ນີ້ໆ ແຕ່ວ່າໂຕນີ້ຍາວໂພດ ໂຕນີ້ຍາວໂພດ ມັນອອກຫຼາຍໂພດ ນີ້ໆໆ ຕ້ອງໄດ້ຕັດ ປາດອອກ ມັນຈຶ່ງຊິພໍດີພໍດີ. ອັນນີ້ກໍໄປພຸ້ນເລີຍ ໄປພຸ້ນ ແລ້ວກໍໄປພຸ້ນ ຈົບວຽກອ້າຍນ້ອງ ແລ້ວກໍມີແຕ່ຊ່າງພຸ້ນແຫຼະເຮັດຈັກໜ່ອຍດ້ານນອກ. ຫຼັງຈາກນັ້ນກໍວຽກອ້າຍນ້ອງເຮົາກໍມີແຕ່ຄິດວ່າເດ້ ເປັນເຮັດເສົາແຕງເອົາຊື່ໆ ເສົາແຕງມາເຖິງ ເພາະວ່າໄດ້ຊື້ດິນຈີ່ແລ້ວຮຽບຮ້ອຍເດ້. ເຮັດເສົາແຕງໂຕນີ້ແບບໃຫ້ມັນໃຫຍ່ຂຶ້ນ ເສົາໃຫ້ມັນໃຫຍ່ຂຶ້ນຫັ້ນນະ ໄປພຸ້ນມາພີ້. ແລ້ວກໍອັນນີ້ ເວລາເຮົາແນມມາແຕ່ໄກ ແລ້ວແນມມາແຕ່ນອກພຸ້ນ ມັນຢາກເຫັນເລີຍເສົາ ຢາກໃຫຍ່ງາມ. ບາດນີ້ພີ່ນ້ອງເອີຍ ເອົາ ກະປະມານນີ້ເດີພີ່ນ້ອງເດີ. ສຳລັບຄລິບນີ້ ຄລິບວິດີໂອນີ້ກະປະມານນີ້. ຂໍໂທດຫຼາຍໆທີ່ມາຖ່າຍຕອນດຶກຕອນເດີນພີ່ນ້ອງເນາະ. ກະເນື່ອງຈາກວ່າທາງທີມງານຊ່າງເຮົາເພິ່ນໄປອອກກຳລັງກາຍ ແລ້ວກະເພິ່ນມາແຕ່ອອກກຳລັງກາຍ ເພິ່ນກະມາຊ້ຳວຽກຂອງເພິ່ນ. ເ ພາະວ່າຄັນບໍ່ຊຳຕອນນີ້ ຢ້ານມື້ອື່ນມັນຊິແຫ້ງ. ຄັນເພິ່ນເຮັດເລີຍມັນຍັງປຽກຢູ່ ເພິ່ນກໍເລີຍໄດ້ໂຈະໄວ້ ແລ້ວກໍເພິ່ນໄປອອກກຳລັງກາຍ. ເພິ່ນມາແຕ່ອອກກຳລັງກາຍ ແລ້ວເພິ່ນຈຶ່ງມາຊ້ຳວຽກ ປະມານນີ້. ຜູ້ໃດມີຄວາມເຫັນແນວໃດກໍສາມາດຕຳໜິຕິຊົມໄດ້ເດີພີ່ນ້ອງເດີ ເພື່ອເປັນການເອົາມາເປັນບົດຮ່ຳບົດຮຽນ. ໄປພີ່ນ້ອງເອີຍ ກະບ່າວຕູນເອງກໍຊິໄດ້ຈົບຄລິບກ່ອນພີ່ນ້ອງເນາະ ກໍມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບມື້ນີ້ຊິຂໍຕົວລາໄປກ່ອນພີ່ນ້ອງ ສະບາຍດີເດີພີ່ນ້ອງ ເຈີກັນມື້ອື່ນ ທາງທີມງານໄດ້ເຮັດຫຍັງແດ່ ກະບ່າວຕູນຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ແລ້ວກະເບິ່ງວ່າມີການເຄື່ອນໄຫວຫຍັງເນາະ ບ່າວຕູນກໍຊິໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເລີຍ. ໄປ ສະບາຍດີເດີ ເຈີກັນມື້ອື່ນພີ່ນ້ອງເອີຍ.